ໂດຍໄດ້ຮັບການມອບໝາຍຈາກທ່ານປະທານສະພາແຫ່ງຊາດ, ຂ້າພະເຈົ້າຂໍຖືເປັນກຽດຕາງໜ້າໃຫ້ຄະນະປະຈຳສະພາແຫ່ງຊາດ ມີຄຳເຫັນຕໍ່ບົດລາຍງານຂອງລັດຖະບານ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ 5 ປີ 2021 ເຖິງ 2025, ແຜນການປີ 2025 ແລະ ທິດທາງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 2026 ເຖິງ 2030 ແລະ ແຜນການປີ 2026 ດັ່ງນີ້. ຜ່ານການຕິດຕາມຂອງຄະນະປະຈຳສະພາແຫ່ງຊາດ ແລະ ຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ, ຄະນະປະຈຳສະພາແຫ່ງຊາດມີບາງຂໍ້ສັງເກດຕໍ່ການຈັດຕັ້ງແຜນພັດທະນາເສດຖະກິດສັງຄົມ 5 ປີ ແລະ ປີ 2025 ທີ່ຍັງມີບາງຄາດໝາຍຂອງແຜນພັດທະນາເສດຖະກິດສັງຄົມມີຄວາມຄືບໜ້າຊ້າ ແລະ ຈະຕ້ອງເອົາໃຈໃສ່ແກ້ໄຂໃນຕໍ່ໜ້າດັ່ງນີ້. ໜຶ່ງ, ການເຕີບໂຕເສດຖະກິດ, ເຖິງວ່າລວມຍອດຜະລິດຕະພັນພາຍໃນໄດ້ຕາມແຜນການ, ແຕ່ລາຍໄດ້ສະເລ່ຍຕໍ່ຫົວຄົນໄລຍະ 5 ປີ ໄດ້ພຽງ 2,085 ໂດລາສະຫະລັດຕໍ່ຫົວຄົນ, ມະຕິສະພາແມ່ນ 2,880 ໂດລາຕໍ່ຫົວຄົນ. ອັນນີ້ກໍເນື່ອງຈາກການອ່ອນຄ່າຂອງເງິນກີບ, ການຫັນປ່ຽນໂຄງປະກອບເສດຖະກິດ ເຫັນແຜນ ເປັນຕົ້ນຂະແໜງບໍລິການເຕີບໂຕພຽງ 4.52 ສ່ວນຮ້ອຍ, ມະຕິສະພາແມ່ນ 6 ສ່ວນຮ້ອຍ, ກວມ 36.10 ເປີເຊັນຂອງ GDP, ມະຕິສະພາແມ່ນ 40.7 ເປີເຊັນ. ການຜະລິດໃນຂະແໜງກະສິກຳ ແລະ ອຸດສາຫະກຳ ຍັງມີຂະບວນການປຸງແຕ່ງໜ້ອຍ, ເຮັດໃຫ້ອັດຕາສ່ວນມູນຄ່າເພີ່ມຈາກການຜະລິດຍັງຕ່ຳ, ປະສິດທິພາບ, ປະສິດທິຜົນ ແລະ ຄຸນນະພາບຍັງບໍ່ທັນສູງ, ບໍ່ທັນຮັບປະກັນການພັດທະນາໃຫ້ໄປຕາມທິດສີຂຽວ ແລະ ຍືນຍົງ. ສອງ, ການປະຕິບັດແຜນງົບປະມານ. ເຖິງວ່າການປະຕິບັດແຜນລາຍຮັບໄດ້ຕາມແຜນ ແລະ ເກີນແຜນ, ແຕ່ການກຳນົດແຜນດັ່ງກ່າວຍັງບໍ່ທັນສອດຄ່ອງກັບທ່າແຮງງົບຊ້ອນ ແລະ ຖານລາຍຮັບຕົວຈິງ, ແຜນແມ່ນຕ່ຳກວ່າຄວາມສາມາດເກັບຕົວຈິງ. ເຖິງວ່າການຈັດຕັ້ງປະຕິບັດແຜນລາຍຈ່າຍໄດ້ຕາມແຜນ, ແຕ່ກໍຍັງບໍ່ທັນສາມາດຕອບສະໜອງຄວາມຮຽກຮ້ອງຕ້ອງການຂອງແຜນພັດທະນາເສດຖະກິດສັງຄົມ, ເປັນຕົ້ນ ແຜນລາຍຈ່າຍລົງທຶນຂອງລັດຍັງບໍ່ທັນພຽງພໍ, ຈຶ່ງເຮັດໃຫ້ຍັງມີໜີ້ສິນການລົງທຶນຂອງລັດຄ້າງຊຳລະເປັນຈຳນວນບໍ່ໜ້ອຍ. ພ້ອມກັນນີ້, ການປະຕິບັດແຜນລາຍຈ່າຍງົບປະມານແຫ່ງລັດຍັງບໍ່ທັນມີປະສິດທິພາບ, ປະສິດທິຜົນ ແລະ ຄຸນນະພາບສູງເທົ່າທີ່ຄວນ. ເຖິງວ່າອັດຕາການຂາດດຸນງົບປະມານທຽບ GDP ຕ່ຳ, ແຕ່ອັດຕາຂາດດຸນຊຳລະຕົ້ນທຶນ ແລະ ດອກເບ້ຍກັບຕ່າງປະເທດຍັງສູງ, ການສະໜອງການຈັດສັນງົບປະມານເພື່ອການລົງທຶນ ແລະ ການພັດທະນາ ຍັງບໍ່ທັນຕອບສະໜອງໄດ້ຕາມຄວາມຕ້ອງການຂອງແຜນການລົງທຶນຂອງລັດ. ການນຳໃຊ້ເງິນກີບ, ໂທດ, ການນຳໃຊ້ເງິນເກີນແຜນ ຍັງບໍ່ທັນປະຕິບັດຕາມມະຕິຂອງກອງປະຊຸມສະພາແຫ່ງຊາດ. ສາມ, ການປະຕິບັດແຜນເງິນຕາ, ການປະຕິບັດມາດຕະການແກ້ໄຂເງິນເຟີ້ ບໍ່ທັນມີການປະສານສົມທົບຢ່າງກົມກຽວລະຫວ່າງຂະແໜງການກ່ຽວຂ້ອງເທົ່າທີ່ຄວນ, ໂດຍສະເພາະກັບຂະແໜງການຜະລິດ, ຂະແໜງການຄ້າ ແລະ ມາດຕະການທາງດ້ານຈິດຕະສາດສັງຄົມ. ການຄຸ້ມຄອງເງິນຕາຍັງບໍ່ທັນປະຕິບັດຕາມກົດໝາຍຢ່າງເຂັ້ມງວດ, ເປັນຕົ້ນ ການນຳໃຊ້ເງິນກີບ, ການນຳເຂົ້າເງິນຕາຕ່າງປະເທດຈາກການນຳເຂົ້າສົ່ງອອກ ແລະ ການລົງທຶນ. ອັດຕາສ່ວນການປ່ອຍສິນເຊື່ອສົມທຽບກັບ GDP ເຫັນວ່າຍັງຕ່ຳ ເມື່ອທຽບກັບອັດຕາສ່ວນເງິນຝາກທຽບໃສ່ GDP. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.